ອີງໃສ່ແນວທາງນະໂຍບາຍຂອງພັກລັດທີ່ມີຕໍ່ນັກໂທດຜູ້ທີ່ມີຜົນງານ ແລະ ປະຕິບັດລະບຽບຂອງຄ້າຍຄຸມຂັງດັດສ້າງ, ມາໃນວັນທີ 18 ທັນວາ 2025 ນີ້, ຄ້າຍຄຸມຂັງດັດສ້າງສູນວັງລົມ ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດພິທີອະໄພຍະໂທດປ່ອຍຕົວນັກໂທດກ່ອນກຳນົດ ໂດຍເປັນປະທານຂອງທ່ານ ອະນຸເດດ ສີຄຳໄຊ ປະທານສານປະຊາຊົນແຂວງຫົວພັນ, ທ່ານ ພັນໂທ ຄຳເພັດ ໄຊວີເຮືອງ ຫົວໜ້າຄ້າຍຄຸມຂັງດັດສ້າງສູນ 14, ຜູ້ຕາງໜ້າສອງກອງບັນຊາການ ປກສ, ປກສ, ອົງການໄອຍະການປະຊາຊົນແຂວງ, ພະແນກຍຸຕິທຳແຂວງ, ພະນັກງານສູນວັງລົມ, ນັກໂທດທີ່ໄດ້ຮັບອະໄພຍະໂທດປ່ອຍຕົວກ່ອນກຳນົດເຂົ້າຮ່ວມ. ພັນໂທ ຄຳເພັດ ໄຊວີເຮືອງ ຫົວໜ້າຄ້າຍຄຸມຂັງດັດສ້າງສູນ 14 ປກສ ແຂວງຫົວພັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດ, ການປ່ອຍຕົວນັກໂທດຜູ້ທີ່ມີເງື່ອນໄຂກ່ອນກຳນົດ ໂດຍອີງຕາມກົດໝາຍວ່າດ້ວຍການດຳເນີນຄະດີອາຍາ ໝວດທີ 4 ມາດຕາທີ 252, 253 ແລະ 254 ໃນການຈັດຕັ້ງປະຕິບັດນະໂຍບາຍປ່ອຍຕົວກ່ອນກຳນົດຕໍ່ນັກໂທດຜູ້ທີ່ມີຜົນງານດີເດັ່ນ ແລະ ປະຕິບັດລະບຽບຂອງຄ້າຍຄຸມຂັງດັດສ້າງຢ່າງເຂັ້ມງວດ. ອີງຕາມການຄົ້ນຄວ້າເຫັນດີຂອງກຳມະການອະໄພຍະໂທດຂັ້ນແຂວງ ແລະ ຄຳຕັດສິນຂອງສານປະຊາຊົນແຂວງຫົວພັນ ວ່າດ້ວຍການຕັດສິນປ່ອຍຕົວນັກໂທດກ່ອນກຳນົດໂດຍມີເງື່ອນໄຂຕາມກົດໝາຍ ໃຫ້ນັກໂທດໃນງວດທ້າຍປີ 2025 ເຊິ່ງນັກໂທດຜູ້ທີ່ໄດ້ຮັບນະໂຍບາຍປ່ອຍຕົວກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃນຄັ້ງນີ້ ແມ່ນໄດ້ຜ່ານການປະຕິບັດໂທດມາແລ້ວສອງສ່ວນສາມຂອງກົດໝາຍ, ເປັນຜູ້ທີ່ມີຄວາມເຂັ້ມແຂງແຂງໃຈຕໍ່ການກະທຳຜິດຂອງຕົນ, ມີຜົນງານດີເດັ່ນໃນຂະບວນການອອກແຮງງານ, ເປັນແບບຢ່າງໃນການປະຕິບັດລະບຽບຂອງຄ້າຍຄຸມຂັງດັດສ້າງຢ່າງເຂັ້ມງວດ. ໃນນັ້ນ, ນັກໂທດທີ່ໄດ້ຮັບການປ່ອຍຕົວນັກໂທດກ່ອນກຳນົດໃນຄັ້ງນີ້ ມີຈຳນວນ 32 ຄົນ, ຍິງຫ້າຄົນ, ໃນຂໍ້ຫາການກະທຳຜິດແມ່ນຄະດີຢາເສບຕິດ. ໃຫ້ກຽດຂຶ້ນມອບໃບປ່ອຍຕົວ ໂດຍແມ່ນທ່ານ ອະນຸເດດ ສີຄຳໄຊ ປະທານສານປະຊາຊົນແຂວງຫົວພັນ. ນັກໂທດທີ່ໄດ້ຮັບນະໂຍບາຍປ່ອຍຕົວກ່ອນກຳນົດ ຍັງໄດ້ສະແດງຄວາມຮູ້ສຶກຂອງຕົນເອງທີ່ໄດ້ຮັບນະໂຍບາຍໃນຄັ້ງນີ້. ມີຄວາມຮູ້ສຶກດີໃຈຫຼາຍຕໍ່ແນວທາງນະໂຍບາຍຂອງພັກລັດທີ່ມີຕໍ່ພວກຂ້ານ້ອຍຄັ້ງນີ້, ສະແດງຄວາມຂອບໃຈມີບຸນຄຸນຢ່າງສູງຕໍ່ພັກລັດຂັ້ນເທິງ. ໃນເມື່ອພວກຂ້ານ້ອຍພົ້ນໂທດກັບຄືນສູ່ຄອບຄົວແລ້ວ, ຈະຂໍປະຕິຍານວ່າຈະເປັນຄົນດີ, ບໍ່ສ້າງຄວາມເດືອດຮ້ອນໃຫ້ຄອບຄົວ ແລະ ສັງຄົມ. ເມືອງລາວຈະຍືນຍົງຄົງໝັ້ນ, ລາວຮ່ວມໃຈກັນ ຍືນນານໝັ້ນຄົງສັດທາ, ໃຕ້ຮົ່ມໂພໄຊ ໃຫ້ເຮົາຊາວລາວປະຊາ ຍຶດໝັ້ນສັດຈະວາຈາ.